ມື້ນີ້ຜູ້ແດນສະຕູດິໂອຊິມາສອນວິທີການລົງວິນໂດເນາະ. ໂອເຄ ກ່ອນອື່ນນີ້ເຮົາປິດຄອມແລ້ວເນາະ ປິດແລ້ວ ເຮົາຕ້ອງມີ USB ເນາະ ມັນມີໄຟລ໌ວິນໂດຢູ່ນີ້ເນາະ. ໂອເຄ ວິນໂດ 10 ເນາະ ມື້ນີ້ເຮົາຊິມາລົງເນາະ. ໂອເຄ ສຽບໄປເລີຍ. ໂອເຄ ແລ້ວກໍເປີດເຄື່ອງເນາະ. ໂອເຄ ເຮົາຕ້ອງ ຖ້າມັນອອກແບບນີ້ ເຮົາຕ້ອງກົດວ່າ F12 ເນາະ. ໂອເຄ ມັນອອກມາແລ້ວ ມັນຈະອອກມາແບບນີ້ເນາະ. ໂອເຄ ອອກມາແບບນີ້ ເຮົາຕ້ອງເລື່ອນລົງໄປທີ່ USB Store ຫຍັງ Device ເນາະ. ໂອເຄ ເຂົ້າໄປເລີຍ ເລື່ອນລົງມາເນາະ. ໂອເຄ ເຂົ້າໄປ Enter ເນາະ ແລ້ວຈະມາອອກແບບນີ້ເນາະ. ໄປນຳໂຕນີ້ນີ້ເນາະ ມັນຂຶ້ນກັບຄອມເຮົາເນາະ ເພາະວ່າຄອມຂ້າພະເຈົ້າຊິມາລົງວິນໂດ 10 Setup 64 ບິດເນາະ ແຕ່ບາງຄົນມີ 32 ບິດ. ໂອເຄ ເຮົາຕ້ອງເອົາຂອງຂ້າພະເຈົ້ານີ້ 64 ບິດເນາະ ແລ້ວ Enter ເລີຍ. ໂອເຄ ລໍຖ້າເນາະ ມັນຈະຊ້າໜ້ອຍໜຶ່ງເນາະ. ໂອເຄ ໃກ້ຊິສຳເລັດແລ້ວ. ໂອເຄ ສຳເລັດ ມັນຈະອອກມາແບບນີ້ເນາະ ຖ້າວ່າມັນນີ້ເນາະ ຈະອອກມາແບບນີ້. ໂອເຄ ມັນຈະອອກໜ້າຕ່າງແບບນີ້ເນາະ. ອັນນີ້ເຂົາບອກໃຫ້ເລືອກເປັນພາສາເນາະ ແຕ່ເຮົາຕ້ອງ Enter ເລີຍເນາະ. ໂອເຄ Enter ເລີຍ Next ເນາະ. ໂອເຄ ແລ້ວກໍ Install now ເນາະ Enter ເລີຍເນາະ. ໂອເຄ ມັນຈະຂຽນວ່າ Setup Installing ເນາະ. ອັນນີ້ເຂົາບອກໃຫ້ຂຽນວ່າ ຄີຂອງເຂົາບໍ່ເນາະ ແຕ່ວ່າຂ້າພະເຈົ້າບໍ່ຂຽນເລີຍເນາະ Next ໃສ່ເລີຍເນາະ. ຂຽນ Activate ນີ້ເນາະ ຈຶ່ງຂຽນວ່າ ໂອເຄ ພິມວ່າແບບໃດກໍໄດ້ເນາະ ແຕ່ຂ້າພະເຈົ້າພິມຊື່ຕົວເອງເນາະ. ໂອເຄ ເນາະ ແລ້ວກໍ Next ໂອເຄ ແລ້ວເຮົາກໍເລື່ອນລົງມາເນາະ ໂຕໃດເຮົາຊິລົງເນາະ. ມັນເປັນຂອງເຮົາ Windows Phone ຫຼື Windows Home ເນາະ ໂຕລິຊິນເນາະ ແລ້ວເອົາໂຕນີ້ເນາະ ໂຕທຳອິດຫັ້ນແຫຼະເນາະ. ໂອເຄ ແລ້ວ Next ໃສ່ເນາະ. ໂອເຄ ມັນຈະອອກໜ້າຕ່າງແບບນີ້ ເຮົາຕ້ອງເຂົ້າແຕະໄປບ່ອນນີ້ເນາະ ນີ້ໆ ບ່ອນນີ້ເນາະ ແຕະໄປເລີຍ ແລ້ວກໍເຂົາຂຽນວ່າ I confess the license term ເຂົາບອກວ່າ ໃນນີ້ເຂົ້າໃຈແລ້ວເນາະ ແລ້ວ Next ເລີຍເນາະ. ໂອເຄ ແລ້ວເອົາຕົວລຸ່ມນີ້ເນາະ. ໂອເຄ ນີ້ເຮົາຕ້ອງລົບຕົວເທິງນີ້ເນາະ ຕົວສອງນີ້ເນາະ ຕໍ່ໄປ Format ເນາະ. ໂອເຄ Format ແລ້ວ ເຮົາກໍຕ້ອງ Format ຕົວເທິງອີກເນາະ. ໂອເຄ ອັນນີ້ກໍ Format ເລີຍເນາະ Delete ເນາະ. ໂອເຄ ແລ້ວເຮົາຕ້ອງເຂົ້າໄປ Next ເລີຍ. ໂອເຄ ນີ້ເນາະ ບ່ອນ Next ນີ້ເນາະ ນີ້ເນາະ Next ໄປເລີຍ. ໂອເຄ ມັນຈະຂຶ້ນມາແບບນີ້ເນາະ. ນີ້ເນາະ ຕົວນີ້ເນາະ ໃຫ້ມັນຂຶ້ນຮອດ 100 ເນາະ. ໂອເຄ ນີ້ກຳລັງສູນເນາະ ນີ້ໜຶ່ງແລ້ວ ເພີ່ມເນາະ ໜຶ່ງແລ້ວເນາະ. ລໍຖ້າເນາະ ດຽວເຮົາຊິຕັດເນາະ ຢ້ານຄລິບເຮົາມັນຈະດົນເນາະ ຕັດໃກ້ຊິສຳເລັດແລ້ວຈຶ່ງຊິຖ່າຍໃໝ່ເນາະ. ນີ້ເນາະ ມັນຈະເຕັມ 100 ແລ້ວເນາະ ມັນຈະຂຶ້ນດຶງມາຈັ່ງຊີ້ເນາະ. ໂອເຄ ມັນຂຶ້ນມາແບບນີ້ແລ້ວເນາະ ຈະ go Windows file. ນີ້ເນາະ ມັນຈະຂຶ້ນມາແບບນີ້ເນາະ. ໂອເຄ ມັນເລີ່ມເຂົ້າ Windows ແລ້ວເນາະ. ຖ້າຈັກໜ້ອຍເນາະ ເພາະຄລິບເຮົາອາດຈະຍາວເນາະ ເພາະວ່າມັນຈະກູ້ຂໍ້ມູນເນາະ ຫຼືວ່າມັນຈະລ້າງຂໍ້ມູນໄປເບິດເນາະ. ໂອເຄ ມັນຈະຂຶ້ນແບບນີ້ແລ້ວເນາະ ມັນຄົ້ນຫາເນາະ. ນີ້ເນາະ ມັນຄົ້ນເນາະ. ມັນຈະອອກມາແບບນີ້ເນາະ. ໂອເຄ ມັນຈະດົນເນາະ. ແຕ່ກໍຕ້ອງລໍຖ້າເນາະ ເພາະວ່າມັນຈະຂຶ້ນກັບຕົວນີ້ເນາະ. ນີ້ ມັນອອກວ່າ setting driver rest ເດ້ ມັນຈະຂຶ້ນມາແບບນີ້ເນາະ. ເປີເຊັນ 15 ນີ້ມັນຈະຮອດ 100 ເນາະ. ໂອເຄ. 47 80 90 100 ຈະເຂົ້າຕັ້ງຄ່າເນາະ. ໂອເຄ. ຄີມັນດັບແບບນີ້ເລີຍເນາະ. ລໍຖ້າເນາະ ວ່າຊັ້ນເນາະ ຕັດເນາະ. ໂອເຄ. ຂຶ້ນມາຄືເກົ່າເນາະ ເດ້ງໜ້າຄືເກົ່າເນາະ ແລ້ວມັນຈະຂຶ້ນໜ້າແບບນີ້ເນາະ. ໂອເຄ ເຮົາເຂົ້າໄປທີ່ erase ນີ້ເນາະ ຕົວນີ້ເລີຍເນາະ. ໂອເຄ choose now model ນະ. ລໍຖ້າເນາະ. ໂອເຄ ອັນນີ້ນະ ໂບນັສ always go to money ນີ້ ອັນນີ້ແມ່ນຊື່ຂ້າພະເຈົ້າເອງເນາະ. ໂອເຄ ຂຽນຊື່ ຕົວທີໜຶ່ງນີ້ enter forward ນີ້ເນາະ ອັນນີ້ແມ່ນລະຫັດເນາະ ອັນນີ້ຕັ້ງລະຫັດ ອັນນີ້ນີ້ password ນີ້ເນາະ. ໂອເຄ ພິມວ່າ country.